າກບ້ານມາເນາະ. ສະບາຍດີທຸກຄົນເນາະ, ເຊິ່ງວ່າຕອນນີ້ກະເປັນຕອນເຊົ້າຂອງວັນທີ 15 ເດືອນ 6 2025 ເນາະ. ສະຖານະການນ້ຳຖ້ວມຢູ່ທີ່ເທດສະບານເມືອງຄົງເຊໂດນ ແຂວງສາລະວັນເນາະ. ຕອນນີ້ເຫັນວ່ານ້ຳຫຼຸດລົງຫຼາຍພໍສົມຄວນແລ້ວເນາະ, ຫຼັງຈາກທີ່ວ່າຝົນກະບໍ່ຕົກເນາະ ຕອນເຊົ້ານີ້. ຖ້າທຽບໃສ່ມື້ວານນີ້ເນາະ, ມື້ວານນີ້ຢູ່ຈຸດໝູ່ບ້ານນີ້ເນາະ ຖືວ່ານ້ຳນີ້ໄຫຼແຮງເລີຍ, ເຊິ່ງວ່າຕອນນີ້ກະລົດລົງໄປປະມານໜຶ່ງເນາະ, ກະບໍ່ຫຼາຍເນາະ ນະ ປະມານ 20-30 ເຊັນນີ້. ແລ້ວຢູ່ຈຸດນີ້ນ້ຳກະບໍ່ໄຫຼແຮງນະ, ມື້ວານນ້ຳຈະໄຫຼແຮງນະ, ແຕ່ວ່າກະຍັງມີຫຼາຍໆພື້ນທີ່ເນາະ ນ້ຳຖ້ວມຂັງເນາະ, ໂດຍສະເພາະແມ່ນເບື້ອງໝູ່ບ້ານທີ່ວ່າບໍ່ໄດ້ຕັ້ງຢູ່ແຄມແມ່ນ້ຳເຊໂດນເນາະ. ຄາດວ່ານ້ຳໜ້າຈະຖ້ວມຂັງຫຼາຍມື້ພຸ້ນແຫຼະເນາະ ຈຶ່ງຈະລົດລົງນະ. ແຕ່ວ່າເບື້ອງທີ່ມີໝູ່ບ້ານຕັ້ງຢູ່ລຽບແຄມແມ່ນ້ຳເຊໂດນນີ້ກະຈະເລີ່ມລົດລົງເນາະ. ອັນນີ້ເຊິ່ງວ່າຕອນນີ້ກະເລີ່ມລົດລົງແລ້ວເນາະ, ແຕ່ວ່າກະບໍ່ຫຼາຍເນາະ, ເຊິ່ງວ່າຢູ່ຈຸດນີ້ເນາະ. ແຕ່ວ່າຂີ່ລົດມາແຖວຍ່ານເໜືອເພິ່ນກະຄ່ອຍໆລົດລົງແລ້ວນ້ຳເນາະ. ບາງບ່ອນນີ້ລົດລົງຫຼາຍເລີຍເນາະ, ແຕ່ວ່າຢູ່ແຖວນີ້ລົດລົງປະມານ 20-30 ເຊັນເທົ່ານັ້ນເນາະ. ກະຄາດວ່ານ້ຳໜ້າຈະລົດລົງຫຼາຍເນາະ ພາຍໃນມື້ນີ້. ໜ້າຈະໃຊ້ເວລາອີກ 2-3 ມື້ພຸ້ນແຫຼະເນາະ. ນີ້ເນາະ ໝູ່ບ້ານເຂົ້າໄປທາງໃນນີ້ເນາະ, ແຖວນີ້ເປັນໝູ່ບ້ານແກ້ງຫວດເນາະ, ໝູ່ບ້ານແກ້ງຫວດ. ເຂົ້າໄປນີ້ປະມານ 1 ກິໂລບໍເນາະ, ເຂົ້າໄປທາງໃນນີ້ເນາະ. ມີໝູ່ບ້ານຢູ່ທາງໃນນີ້ ກະບໍ່ເຄີຍເຂົ້າໄປຈັກເທື່ອເນາະ. ລົດແດງຫັ້ນ ລົດຈັກຫັ້ນ. ຈຸດນີ້ນ້ຳບໍ່ໄຫຼແລ້ວຕອນນີ້ເນາະ, ມື້ວານນີ້ຖືວ່ານ້ຳໄຫຼລົງແຮງນະ. ນ້ຳກະໜ້າຈະຄ່ອຍໆລົດລົງນະ. ຊາວບ້ານກະຂ້າມໄປມາເນາະ ໄປເບິ່ງເຮືອນເບິ່ງຊານເນາະ. ເພິ່ນກະເອົາເຄື່ອງເອົາຂອງເນາະ, ບໍ່ວ່າຈະເປັນລົດເນາະ ເປັນລົດ ເປັນງົວຄວາຍຫຍັງເນາະ, ເພິ່ນເອົາອອກມາໄວ້ແຖວຈຸດເສັ້ນທາງນີ້ເນາະ. ຂ້າມໄປນະ ພຽງປະມານແຖວກົກຂ່າເນາະ. ຖືວ່າຍັງເລິກພໍສົມຄວນເນາະ. ນອນເທິງດູກຫັ້ນແຫຼະ ມັນເມົາ ມື້ມັນຂຶ້ນທະບຽນມັນເມົາ ຈັກບໍ່ລະ. ກໍມີຫຼາຍໆໝູ່ບ້ານເນາະ ນ້ຳຖ້ວມຂັງ. ໂດຍສະເພາະກໍຈະເປັນໝູ່ບ້ານຢູ່ແຖວທາງໃຕ້ຂອງເມືອງເນາະ ຈະຖ້ວມຫຼາຍເລີຍ. ຈະເປັນພື້ນທີ່ຕ່ຳແດ່ເນາະ ທາງໃຕ້ຂອງເມືອງນີ້. ນີ້ນະ ເຮືອນຫຼັງນີ້ນະ ທາງລຸ່ມນີ້ນະ ທາງລຸ່ມນີ້ວ່າຖ້ວມເລີຍເນາະ. ດີແຕ່ເຮັດສອງຊັ້ນເນາະ ເຮືອນ ກະເຮືອນຢູ່ຈຸດຕ່ຳເນາະ ຕັ້ງສອງຊັ້ນກໍດີເນາະ ຖ້າມີງົບເນາະ ເພື່ອແບບນີ້ເນາະ ນ້ຳເນາະ ບາງຄັ້ງນີ້ອາດຈະບໍ່ແມ່ນນ້ຳຈາກແມ່ນ້ຳເນາະ ຈະແມ່ນນ້ຳຝົນອັນນັ້ນອັນນີ້ເນາະ. ສົມມຸດວ່າຕອນນີ້ເຫັນຕົວຢ່າງຢູ່ນະຄອນຫຼວງວຽງຈັນຊີ້ເນາະ ແຕ່ລະຈຸດແຕ່ລະບ່ອນພາກັນຕັ້ງເຮືອນໃສ່ແລ້ວບໍ່ມີບ່ອນລະບາຍນ້ຳນີ້ ຝົນຕົກມາແປັບດຽວໜຶ່ງກໍຖ້ວມຄືກັນເນາະ ເພາະວ່າມັນບໍ່ມີຈຸດລະບາຍນ້ຳອອກໄປເນາະ. ນີ້ເນາະ ຊາວບ້ານກໍຍັງເອົາລົດເນາະ ເອົາງົວຫຍັງມາໄວ້ຢູ່ຈຸດເສັ້ນທາງເນາະ ຈຸດສູງນີ້ນະ. ກໍລໍຖ້ານ້ຳບົກແຫ້ງລົງເນາະ ມັນກໍຈະກັບເຂົ້າໄປສູ່ພາຍໃນໝູ່ບ້ານເນາະ. ອັນນີ້ເປັນງົວເປັນຄວາຍ ເພິ່ນກໍຍັງລ້ຽງງົວລ້ຽງຄວາຍຫຼາຍເນາະ ຢູ່ທາງໃຕ້ນີ້ ກໍຈະເປັນໜຶ່ງອາຊີບເນາະ ຂອງຊາວບ້ານເນາະ ນອກຈາກທີ່ເຮັດໄຮ່ເຮັດນາແລ້ວ ເຮັດສວນເນາະ. ເຊິ່ງວ່າໝູ່ບ້ານນີ້ກໍເປັນອີກໜຶ່ງໝູ່ບ້ານເນາະ ທີ່ຄາດວ່າໄດ້ຮັບຜົນກະທົບໜັກພໍສົມຄວນເນາະ. ແຕ່ກະຍັງໂຊກດີເນາະ ທີ່ເຫັນເພິ່ນເອົາລົດ ເອົາງົວເອົາຄວາຍນະ ແລະ ເຄື່ອງຂອງທີ່ສຳຄັນອື່ນໆເນາະ ທີ່ເພິ່ນຍັງທັນເນາະ. ໄດ້ຍິນວ່ານ້ຳກໍບໍ່ໄດ້ມາໄວເກີນຄາດເນາະ ສະນັ້ນເພິ່ນກໍພາກັນຂົນເຄື່ອງຂົນຂອງອອກມາທັນ. ກໍຖືວ່າຍັງໂຊກດີເນາະ ຍັງໂຊກດີ. ກະຫວັງວ່າຈະບໍ່ມີນ້ຳຖ້ວມອີກເນາະ ຄັ້ງຕໍ່ໄປເນາະ. ຫຼາຍໆຄົນກໍເປັນຫ່ວງຢູ່ເນາະ ຊ່ວງກາງພັນສາເນາະ ເດືອນ 7 ເດືອນ 8 ຈັກຊິວ່າຈັ່ງໃດເນາະ ຄັນຝົນຕົກຕິດຕໍ່ກັນຫຼາຍມື້ເນາະ. ອັນນີ້ກໍຝົນຕົກຕິດຕໍ່ກັນປະມານສາມມື້ຊັ້ນເນາະ ປະມານສາມມື້ ສຸດທ້າຍແລ້ວນ້ຳຖ້ວມຊ້ຳເນາະ. ຄາດວ່ານ້ຳໜ້າຈະມາພ້ອມໆກັນບາດດຽວນະ ມາພ້ອມກັນແລ້ວກໍນ້ຳຖ້ວມເນາະ. ຊາວບ້ານກໍຂ້າມໄປມາ. ເຂດນີ້ໄຮ່ນາຕາກ້ານີ້ນ້ຳກໍຖ້ວມໝົດນະ. ບາງຄົນເພິ່ນກໍກຳລັງລົງກ້າເນາະ ຫວ່ານເຂົ້າ ຫາກະປົ່ງຂຶ້ນມາງາມຢູ່ເນາະ ແຕ່ວ່າເສຍດາຍນ້ຳຖ້ວມກ່ອນ. ກ້າຍັງອ່ອນແດ່ເນາະ ຖ້າຫາກນ້ຳຖ້ວມສອງສາມມື້ນີ້ກໍຄືຊິບໍ່ໄດ້ແລ້ວເຂົ້າເນາະ ເຂົ້າໜ້າຈະຕາຍໝົດນະ. ສຸດທ້າຍເຮົາໜ້າຈະໄດ້ປູກໃໝ່ເນາະ. ກໍພາກັນໄປເບິ່ງເຮືອນ ເບິ່ງຫໍເບິ່ງເຮືອນ ແລ້ວກໍອອກຈາກບ້ານມາເນາະ. ເຫັນເພິ່ນເອົາລົດໄຖມາເນາະ ລົດໄຖຊິຂ້າມມາເນາະ. ສະບາຍດີ. ເອົາລົດໄຖຂ້າມມາ ດຽວມາເບິ່ງນຳກັນເນາະ ລົດໄຖຂ້າມມາຊິໄດ້ບໍ່? ພຸ້ນເນາະ ຂ້າມມາແລ້ວພຸ້ນ. ໂອ້ ຊິລອດບໍ່ນີ້ເນາະ? ລຸ້ນນຳກັນ. ໂອ້ ນະ ມາແລ້ວ ຕວດ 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 ໄດ້ບໍ່? ໂອ້ ມີຄົນມານຳອີກ ຖ້ວມຈັກບໍ່ນັ້ນເນາະ? ໂອ້ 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 ໂອ້. ລອດບໍ່? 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 ຊິຮອດແລ້ວ ຊິຮອດແລ້ວ. ໂອ້ ໄດ້ຢູ່ນີ້. ໂອ້ ສຸດຍອດເລີຍ. ສຸດຍອດ. ວ ແຈ໋ວ ແຈ໋ວ ແຈ໋ວເລີຍ. ສຸດຍອດເນາະ ສຸດຍອດທັງລົດ ສຸດຍອດທັງຜູ້ຂັບ. ນີ້ ສຸດຍອດເລີຍລົດນີ້ນະ. ອໍ ເພິ່ນເຮັດແນວນີ້ເນາະ ສົ່ງທໍ່ນ້ຳ ເອົາທໍ່ຂຶ້ນເນາະ ສູງເລີຍ ເພິ່ນປະຍຸກໃໝ່. ໂອ້ ດີເນາະ. ສຸດຍອດເນາະ. ເພິ່ນເຮັດທໍ່ເນາະ ທໍ່ອາກາດຂຶ້ນສູງກວ່ານ້ຳກໍໄປໄດ້ເລີຍ. ສຸດຍອດເລີຍ ສຸດຍອດເລີຍ. ລຸຍສະບາຍເນາະ ປະມານແມັດກວ່ານີ້ໄດ້ຢູ່ເນາະ. ຄັນນ້ຳເລິກ 2 ແມັດບໍ່ເຫຼືອເນາະ. ເດໆນະ ກະພາວະນາຂໍໃຫ້ນ້ຳລົດລົງໄວໆເນາະ ຊາວບ້ານກະຈະໄດ້ກັບໄປໃຊ້ຊີວິດຢູ່ໃນບ້ານ ໃນຫໍ ໃນເຮືອນປົກກະຕິເນາະ ແລ້ວກະຂໍໃຫ້ຢ່າເກີດຂຶ້ນອີກເນາະ. ບໍ່ມີຜູ້ໃດຢາກໃຫ້ເກີດຂຶ້ນເນາະ ແຕ່ວ່າກະຫ້າມທຳມະຊາດບໍ່ໄດ້ເນາະ ຖ້າເກີດຂຶ້ນແລ້ວກະຍອມຮັບ ແລ້ວກະໃຊ້ຊີວິດຕໍ່ໄປນະ. ກະໃນອະນາຄົດເນາະ ຊ່ວງລະດູຝົນນີ້ຄາດວ່າໜ້າຈະມີນ້ຳຖ້ວມເນາະ ນ້ຳຖ້ວມຢູ່ຫຼາຍໆຈຸດຫຼາຍໆບ່ອນເນາະ ບໍ່ວ່າຢູ່ທາງໃຕ້ທາງເໜືອ ກະປົກກະຕິຢູ່ແລ້ວເນາະ ຊ່ວງຍາມຝົນກະມັກຈະມີນ້ຳຖ້ວມເນາະ. ນີ້ເນາະ ຊາວບ້ານເນາະ ເພິ່ນກະເອົາລົດເນາະ ເອົາລົດ ເອົາສັດເນາະ ເປັນງົວເປັນຄວາຍເນາະ ໂດຍສະເພາະ ມາໄວ້ຢູ່ຈຸດນີ້ເນາະ ຈຸດເສັ້ນທາງຕົວນີ້ເນາະ ເພາະວ່າສູງນະ ເສັ້ນທາງນີ້ກະ ນີ້ນະ ກໍພາກັນມາເບິ່ງງົວເບິ່ງຄວາຍເບິ່ງຊັບສິນນີ້ນະ. ອັນນີ້ຈະເປັນຈັກປັ່ນເຂົ້າ ອັນນີ້ເນາະ ຂອງຊາວບ້ານ. ອັນນີ້ງົວນະ ຕາຮັກຕາແພງເນາະ ຕາອີ່ດູຕົນເນາະ ນ້ຳຖ້ວມນີ້ເນາະ ກໍຕ້ອງໄດ້ມາຢູ່ແຖວນີ້ເນາະ ແຖວລຽບແຄມທາງນີ້. ຢູ່ໃນໝູ່ບ້ານບໍ່ໄດ້ເນາະ ນ້ຳຖ້ວມນີ້ເນາະ ເພິ່ນກໍເອົາມາໄວ້ຢູ່ແຖວນີ້ເນາະ ແຕ່ລະຄອບຄົວເຮືອນລະຄົນນະ ໄວ້ແຖວນີ້ ກໍຖືວ່າຍັງໂຊກດີ ຍັງໂຊກດີ ກໍຍັງບໍ່ເສຍຫາຍຫຼາຍເນາະ ຍັງທັນຂົນເຄື່ອງຂົນຂອງເນາະ ແລ້ວກໍເອົາສັດເອົາຫຍັງມາ ນີ້ນະ ເພິ່ນກໍເອົາມາໄວ້ຢູ່ແຖວນີ້ເນາະ ເພິ່ນກໍກຽມເນາະ ນ້ຳລົດລົງ ປົກກະຕິແລ້ວເພິ່ນກໍຈະກັບເຂົ້າໄປສູ່ໝູ່ບ້ານນະ ໃຊ້ຊີວິດນະ ປົກກະຕິເນາະ. ຕອນນີ້ກໍລ່າສຸດເນາະ ຢູ່ເຂດໝູ່ບ້ານນີ້ນະ ກໍເຫັນວ່ານ້ຳກໍເລີ່ມທະຍອຍລົດລົງ ລົດລົງນະ ຄາດວ່າຈະລົດລົງໄວໆນີ້ເນາະ ຖ້າຫາກຝົນບໍ່ຕົກໃນມື້ນີ້ນະ ຮອດປະມານຕອນແລງນີ້ກໍໜ້າຈະບົກແຫ້ງພໍສົມຄວນແລ້ວເນາະນີ້. ແຕ່ວ່າຢູ່ເບື້ອງນີ້ເນາະ ອີກຝັ່ງເບື້ອງໜຶ່ງເນາະ ຝັ່ງເບື້ອງນີ້ເນາະ ໜ້າຈະລົດລົງຍາກພໍສົມຄວນເນາະ. ແຕ່ວ່າກໍເຫັນນ້ຳໄຫຼຢູ່ເນາະ ມີນ້ຳໄຫຼລົງໄປຢູ່ ກໍໜ້າຈະ ກໍຄາດວ່າໜ້າຈະລົດລົງພ້ອມໆກັນເນາະ. ນີ້ນະ ກໍໂອເຄເນາະ ໄມໄຊກໍຈະຂໍລາຄລິບນີ້ນະ ໄວ້ພຽງແຕ່ເທົ່ານີ້ກ່ອນ ແລ້ວກໍຂໍຂອບໃຈທຸກໆທ່ານທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດເນາະ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.